ສະບາຍດີ ມາພົບກັບລາຍການແນະນຳໜັງໃໝ່ອີກເຊັ່ນເຄີຍ. ເທື່ອນີ້ມາພົບກັບໜັງທີ່ກຽມເຂົ້າສາຍຊ່ວງທ້າຍເດືອນພຶດສະພາ, ເຊິ່ງຊ່ວງກາງເດືອນຫາທ້າຍເດືອນຈະມີໜັງຫຍັງແດ່ທີ່ເຂົ້າສາຍນັ້ນ, ເຮົາມາຊົມກັນດີກວ່າວ່າມີໜັງຫຍັງແດ່, ໜັງໃດຈະຖືກໃຈທ່ານ. ເບິ່ງກ່ອນຈົກເງິນໄປໂຮງໜັງກັນດີກວ່າ. ເລື່ອງທຳອິດມີຊື່ເລື່ອງວ່າ ອາລາດິນ. ອາລາດິນ ເລີ່ມຈາກກາຕູນຊື່ດັງໃນ 27 ປີກ່ອນ ທີ່ກວາດລາຍໄດ້ຖະຫຼົ່ມທະລາຍ 500 ລ້ານຫຼຽນ ແລະ ໄດ້ລາງວັນອອສກາສອງຄັ້ງ. ລ່າສຸດມາຮອດປີ 2019 ດິສນີກໍໄດ້ປ່ອຍຕົວຢ່າງອາລາດິນໃນຮູບແບບຄົນສະແດງອອກມາ, ເຮັດໃຫ້ຄໍໜັງ ແລະ ກາຕູນທົ່ວໂລກພາກັນແຕກຕື່ນ, ໂດຍອາລາດິນເວີຊັນນີ້ຍັງເດີນຕາມຮອຍກາຕູນຂອງປີ 1992 ໂດຍມີເນື້ອເລື່ອງວ່າ ອາລາດິນ ເດັກໜຸ່ມຜູ້ຍາກຈົນທີ່ຕ້ອງພົບກັບການປ່ຽນແປງຄັ້ງໃຫຍ່ ຫຼັງຈາກທີ່ເຂົາໄປພົບກັບຈີນີ ຍັກຟ້າໃນກະຕຽງວິເສດທີ່ເຂົາໃຊ້ມືຖູອອກມາ. ຍັກຈີນີໄດ້ເນລະມິດໃຫ້ຊາຍຜູ້ຍາກຈົນໄດ້ກາຍເປັນເຈົ້າຊາຍພາຍໃນພິບຕາ. ໃນຂະນະດຽວກັນ, ພໍ່ມົດທີ່ມີນາມວ່າ ຈາຟາ ນັ້ນມີຄວາມຕ້ອງການຄອບຄອງກະຕຽງວິເສດເຊັ່ນກັນ. ອາລາດິນຈຶ່ງຕ້ອງເຮັດພາລະກິດຂັດຂວາງບໍ່ໃຫ້ຈາຟາຄອບຄອງກະຕຽງດັ່ງກ່າວ, ຄຽງຄູ່ກັບການພິສູດຕົວເອງໃຫ້ໄດ້ວ່າເຂົາຄຽງຄູ່ກັບການເປັນເຈົ້າຊາຍ ເພື່ອຈະພິຊິດໃຈເຈົ້າຍິງຈັສມິນ ນາງໃນດວງໃຈຂອງເຂົາໃຫ້ໄດ້. ມາລຸ້ນນຳກັນວ່າດິສນີຈະປຸກໜັງໃນຕຳນານກັບມາດັງໄດ້ຫຼືບໍ່? ຫຼືຮູບເງົານີ້ຈະມາແທນທີ່ໜັງກາຕູນບໍ່ໄດ້? ຫຼືຈະເປັນອາລາດິນໃນດວງໃຈຂອງເຮົາອີກເລື່ອງໜຶ່ງ? ມາພົບກັນ 24 ພຶດສະພານີ້. ມາຕໍ່ກັນເລື່ອງທີສອງ, ຮູບເງົາມີຊື່ວ່າ ເບວວິລ ຄອບ. ເບວວິລ ຄອບ ເປັນຮູບເງົາປະເພດຕະຫຼົກ, ມີເນື້ອເລື່ອງປະມານວ່າ ເຊບາສຕຽນ ໂບຊາ ທີ່ເກີດ ແລະ ເຕີບໃຫຍ່ໃນນະຄອນປາຣີ ປະເທດຝຣັ່ງ. ເຂົາເປັນທີ່ຮູ້ຈັກກັນດີໃນນາມຕຳຫຼວດທ້ອງຖິ່ນ ທີ່ມີທັກສະຄວາມສາມາດດ້ານກັງຟູ ແລະ ມີສະເໜ່ສຸດພະລັງ. ຈົນມາຮອດມື້ໜຶ່ງທີ່ເຂົາໄປພົບກັບໂຣແລນ ແສ່ວສະໜິດສະໄໝຮຽນມັດທະຍົມນັ້ນຖືກຂ້າຕາຍຕໍ່ໜ້າໃນກາງຮ້ານອາຫານແຫ່ງໜຶ່ງ, ໂດຍທີ່ໂຣແລນນັ້ນໄດ້ເປັນເຈົ້າໜ້າທີ່ຈາກກົງສຸນໃຫຍ່ຂອງຝຣັ່ງ ທີ່ກຳລັງສືບເລື່ອງລັກຂົນຢາເສບຕິດຈາກໄມອາມີມານະຄອນປາຣີ. ເລື່ອງທັງໝົດຈຶ່ງເປັນເຫດໃຫ້ເຊບາສຕຽນຕ້ອງອອກເດີນທາງໄປໄມອາມີ ເພື່ອສືບຫາຄວາມຈິງວ່າໃຜເປັນຜູ້ຢູ່ເບື້ອງຫຼັງການຂ້າສ່ຽວຮັກຂອງຕົນ. ງານນີ້ເບິ່ງຄືຈະບໍ່ງ່າຍ, ເພາະເຂົາຕ້ອງໄດ້ຮ່ວມງານກັບ ຣິຄາໂດ ກາເຊຍ ຕຳຫຼວດພື້ນທີ່ສຸດບ້ອງ, ຈຶ່ງເຮັດໃຫ້ພາລະກິດທີ່ຄິດວ່າຈະບູກັບກາຍມາເປັນຮາແນ່ນອນ. ກຽມພົບກັບຄວາມຮາໄດ້ໃນວັນທີ 23 ພຶດສະພານີ້. Och nö, en Twingo? ເລື່ອງຕໍ່ມາມີຊື່ເລື່ອງວ່າ ບາງກອກສະຫຍອງ. ບາງກອກສະຫຍອງ ເປັນຮູບເງົາທີ່ລວມເລື່ອງສັ້ນສາມເລື່ອງນຳກັນ, ເປັນການເລົ່າເລື່ອງລາວລຶກລັບກາງເມືອງຫຼວງ ໄປສູ່ຮູບເງົາສະຫຍອງຂວັນສາມເລື່ອງສາມສະໄຕ. ບາງກອກເປັນເມືອງຫຼວງທີ່ສວຍງາມ ແລະ ໂດ່ງດັງໄປທົ່ວໂລກ, ມີຄວາມບັນເທີງໃຫ້ຄົ້ນຫາ, ແຕ່ຈະມີໃຜຮູ້ວ່າບາງມຸມຂອງບາງກອກກໍເຄີຍເປັນສະຖານທີ່ເກົ່າແກ່ ແລະ ມີເລື່ອງລາວທີ່ຊວນຄົນໜາວລຸກໄປເຊັ່ນກັນ. ບາງກອກສະຫຍອງ ມີເນື້ອເລື່ອງສາມຕອນ ສາມສະໄຕດັ່ງນີ້. ຕອນທີໜຶ່ງ ສະບາຍດີປີໃໝ່. ແກ້ມ, ເດັກສາວອອບຟິດທີ່ມີນິໄສທະເຍີທະຍານ ທີ່ຕ້ອງເຮັດວຽກໃນວັນສຸດທ້າຍຂອງປີ ເພື່ອແລກກັບອະນາຄົດ ແລະ ຕຳແໜ່ງທີ່ດີຂຶ້ນ, ໂດຍທີ່ເພື່ອນຮ່ວມງານຂອງເຂົາຫາກະຕາຍໃນບ່ອນເຮັດວຽກໃໝ່ໆ. ງານນີ້ເຂົາຈຶ່ງຕ້ອງເຈີກັບສິ່ງທີ່ບໍ່ປາດຖະໜາເກີດຂຶ້ນໃນຂະນະເຮັດວຽກ. ถ้าแกก้าวเข้ามาอีกก้าวเดียว กูยิงหมดแม็กแน่ ຕອນທີສອງ ສະບາຍດີບາງກອກ. ບີ ແລະ ແອນ ສອງສ່ຽວນັກສຶກສາສາວທີ່ເຂົ້າມາບາງກອກເພື່ອມາທຳງານພິເສດ, ແຕ່ພວກເຂົາດັນມາເຊົ່າບ້ານທີ່ມີປະຫວັດຊວນຂົນຫົວລຸກ. ເລື່ອງລາວຫຼອນໆ ຮາໆ ຈຶ່ງໄດ້ເກີດຂຶ້ນກັບສອງສ່ຽວ. ຕອນທີສາມ ໂຮງມະໂຫລະສົບ. ອອຍ ສາວສະກ້ອຍ ໄດ້ນັດອາເຊຍມາພົບທີ່ໂຮງໜັງ ເພື່ອຫວັງຈະເຮັດຫຍັງຈັກຢ່າງ, ແຕ່ແລ້ວດັນລັກເຂົ້າໄປໃນໂຮງໜັງທີ່ເຂົາຫ້າມເຂົ້າ, ເປັນໂຮງໜັງປິດຕາຍທີ່ສາຍໜັງວົນຖິ້ມໄວ້ບໍ່ມີໃຜເບິ່ງ. ເລື່ອງລາວຂົນຫົວລຸກຈຶ່ງໄດ້ເກີດຂຶ້ນ. ເລື່ອງລາວທັງສາມຕອນຈະເປັນຈັ່ງໃດ? ຈະຊວນໃຫ້ຂົນຫົວລຸກຂະໜາດໃດ? ໃຜທີ່ເປັນແຟນໜັງແນວນີ້ ຕິດຕາມໄດ້ກັບ Bangkok Dark Tale ຫຼື ບາງກອກສະຫຍອງ 23 ພຶດສະພານີ້. ໄປ ອອກມາດິ ດູດິ ມີທີ່ໄຫນວະ ຢູ່ໄຫນວະ ດູດິ ມັນມີ ມີທີ່ໄຫນວະ ມີເລີຍ ດູດິ ໂອ້ຍ ຢູ່ນັ້ນໄງ. ປິດທ້າຍກັບຮູບເງົາເລື່ອງ Godzilla 2 ຕອນ King of Monster. ສານຕໍ່ຄວາມສຳເລັດຈາກ Godzilla and Kong Skull Island ສູ່ຮູບເງົາສັດປະຫຼາດ ພາກຕໍ່ແນວແອັກຊັນປະຈົນໄພສຸດອະລັງການກັບ Godzilla 2 ຕອນ King of Monster ໂດຍຜູ້ກຳກັບ Michael Dougherty ທີ່ຄັ້ງນີ້ນຳ Godzilla ມາປະເຊີນໜ້າກັບສັດປະຫຼາດທີ່ມີຊື່ສຽງໃນປະຫວັດສາດ. Godzilla 2 ຕອນ King of Monster ມີເນື້ອເລື່ອງວ່າ Monarch ອົງກອນຄົ້ນຄວ້າກ່ຽວກັບສັດລຶກລັບ ໄດ້ພະຍາຍາມຖອດລະຫັດ ແລະ ປຸກບັນດາສັດໃນຕຳນານໃຫ້ກັບມາ, ເຮັດໃຫ້ທີມງານຂອງເຂົາໄດ້ປະເຊີນໜ້າກັບບັນດາສັດປະຫຼາດໂຕຍັກທັງຫຼາຍທີ່ຕ້ອງຕໍ່ສູ້ກັນ, ໂດຍມີ Godzilla ຈະປະທະກັບສັດຍັກໃນຕຳນານ ຢ່າງ ຍັກ Mothra, ນົກຍັກ Rodan ແລະ ມັງກອນສາມຫົວ, ສັດຕູຕະຫຼອດການ ຢ່າງ King Ghidorah. ບັນດາສັດດັ່ງກ່າວໄດ້ຕໍ່ສູ້ກັນເພື່ອຍາດຊິງອຳນາດ, ເຮັດໃຫ້ໂລກ ແລະ ເຜົ່າພັນມະນຸດຊາດກຳລັງຕົກໃນພາວະແຂນຢູ່ເທິງເສັ້ນດ້າຍ. ໃຜທີ່ມັກຮູບເງົາສະໄຕແບບນີ້ ຫ້າມພາດ 30 ພຶດສະພານີ້. We stop this Ghidorah, we stop them all. Is there another creature that might stand a chance against him? ເປັນຈັ່ງໃດທ່ານຜູ້ຊົມ ກັບໜັງໃໝ່ທີ່ເຂົ້າມາຊ່ວງທ້າຍເດືອນພຶດສະພາ? ຫວັງວ່າຈະມີຈັກເລື່ອງທີ່ຖືກໃຈທ່ານ. ຖ້າຍັງບໍ່ຖືກໃຈ, ກຽມຕິດຕາມວ່າເດືອນຕໍ່ໄປຈະມີໜັງຫຍັງແດ່ທີ່ເຂົ້າມາອີກ. ເຊັ່ນເຄີຍ, ທາງຊ່ອງຂອງພວກເຮົາຈະລວບລວມມາຝາກກັນຢ່າງແນ່ນອນ. ກົດລໍຖ້າຕິດຕາມໄວ້ໄດ້ເລີຍ. ໄວ້ເຈີກັນໃໝ່ຄລິບໜ້າ. ສຳລັບມື້ນີ້ ສະບາຍດີ. ຢ່າລືມກົດໄລ, ກົດແຊ, ກົດ Subscribe ເພື່ອເປັນກຳລັງໃຈ ແລະ ຕິດຕາມຄລິບໃໝ່ໆຈາກພວກເຮົາດ້ວຍ.